ປ້ນເຮົານີ້ພໍດີເດີບໍ່ແປ້ນ? ເຫຼືອສີ່ແຜ່ນຢູ່ລ່າງ ເຫຼືອສີ່ແຜ່ນ ປູຫ້າງເນາະ. ວ່າແຕ່ເຮືອນມັນດອກທາງໃນພຸ້ນ ມອດເຈາະ. ເຮືອນຫຼັງອັນຫິນມັນມອງຕິດອັນຖຽງນາຫັ້ນບໍ່? ໂດຍ. ເປັນຈັ່ງໃດນ້ອງເທບໂທມາຢູ່ບໍ່? ໂທຢູ່ ວານນີ້ກໍໂທຢູ່. ເປັນຈັ່ງໃດ? ໃຫ້ແມ່ 800,000 ເດືອນກີ້ນີ້ນະ. ໂອ້ ຝາກເງິນມາໃຫ້ແມ່ 800,000. ບັດນີ້ເດືອນທີສອງກໍຍັງບໍ່ໄດ້ອອກ. ເດືອນນີ້ຍັງບໍ່ທັນອອກ ເດືອນນີ້ເນາະ. ພີ່ນ້ອງເນາະ ຄືມາປ່ອຍລອຍຢູ່ແທ້ບາດນີ້ເນາະ ແອ້ມຜ້າກະຈາດ ຕໍ່ເຕີມໄປ ໂອ້ຍເນາະ. ເອົາ ກໍຖືວ່າຮຽບຮ້ອຍແລ້ວພີ່ນ້ອງເນາະ ສຳລັບທາງຖຽງໄຮ່ຖຽງນາຂອງທາງແມ່ນ້ອງເທບ ຫຼືວ່າສອງຕາຍາຍ ເຂົາເຈົ້າກໍຢູ່ນຳກັນ ຄອບຄົວນີ້ມີຢູ່ສີ່ຄົນຫ້າຄົນນີ້ແຫຼະພີ່ນ້ອງເນາະ. ເອົາ ມື້ນີ້ກະນີ້ແຫຼະພີ່ນ້ອງເນາະ ຫວນເຕົ້າມາອັບເດດຢ້ຽມຢາມຖາມຂ່າວໃຫ້ທາງພີ່ນ້ອງ FC ເຮົາ ແລ້ວກະທາງເອື້ອຍໃຈດີເນາະ ທີ່ໄດ້ຊົດຊ່ອຍເຂດຂອງທາງແມ່ນ້ອງເທບເນາະ ກໍຖືວ່າ ໂອ້ ຫຼາຍຮອບຫຼາຍເທື່ອເນາະ ທາງເອື້ອຍເພິ່ນກັບພີ່ນ້ອງເນາະ. ເອົາ ກະຫັ້ນແຫຼະພີ່ນ້ອງເນາະ ຫາກະມາຮອດເປັນເວລາທ່ຽງຕອນນີ້ກະ ແຕ່ວ່າບໍ່ຊຽງມາແຕ່ເຊໂປນກະມາຮອດມື້ວານນີ້ພີ່ນ້ອງເນາະ ປະມານ 7 ໂມງນີ້ແຫຼະພີ່ນ້ອງ ເພາະວ່າມາແຕ່ພຸ້ນກະ 4 ໂມງແລງ ຄ່ອຍມາຄ່ອຍໄປ. ເອົາ ກະມາຮອດແລ້ວກະດຽວລົງໄປອັບເດດຢ້ຽມຢາມຖາມຂ່າວເບິ່ງນຳກັນບາດນີ້ພີ່ນ້ອງເນາະ ເປັນໄມ້ແປ້ນ ໄມ້ສີ່ແປດ ເປັນຜ້າກະຈາດເນາະ ຄົບພໍດີບໍ່ພີ່ນ້ອງເນາະ. ເປັນຕະປອກຕະປູ ເພາະວ່າມື້ນັ້ນກະມອບເງິນໃຫ້ທາງແມ່ນ້ອງເທບໄວ້ຊື້ຕະປູແດ່ມື້ນັ້ນ ເພາະວ່າຮ້ານເພິ່ນບໍ່ມີຂາຍມື້ນັ້ນພີ່ນ້ອງເນາະ. ເອົາແຫຼະພີ່ນ້ອງເນາະ ມານຳກັນສີ່ຄົນຄືເກົ່າຄືເດີມມື້ນີ້ກະເນາະ. ໂອ້ຍ ເອົາ ກະປິດເທີມພີ່ນ້ອງເອີຍເນາະ ປິດເທີມແລ້ວ ບໍ່ໄດ້ຮຽນພິເສດ ເພາະວ່າຊ່ວງລະດູຝົນນີ້ ຟ້າຝົນຕົກແຮງ ກໍເລີຍຖະໜົນຫົນທາງມັນຍາກໆແດ່ ກັບບວກກັບທາງສອງສາວເພິ່ນນີ້ກະ ການຮ່ຳການຮຽນກະພໍໄດ້ອ່ານອອກຂຽນໄດ້ແດ່ນະພີ່ນ້ອງເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ພົບເຈີກັນອີກຄືເກົ່າຄືເດີມ ຢ້ຽມຢາມຖາມຂ່າວນຳກັນເນາະ. ຈະວ່າລາວລົກກ້າຊິລຳໄຮ່ລຳນາແລ້ວບໍ່ຈັກພີ່ນ້ອງ ກ້າລາວກໍຮູ້ສຶກວ່າຄືຂຽວງາມອືຄືຢູ່ນີ້ເນາະ. ເອົາ ກ່ອນອື່ນເນາະພີ່ນ້ອງ ມື້ນີ້ເປັນວັນທີ 1 ມິຖຸນາເນາະ ແມ່ນບໍ່? ພຶດສະພາ ມິຖຸນາ ຕົງກັບວັນເກີດ ນີ້ພີ່ນ້ອງເອີຍ ວັນເຈົ້າຂອງວັນເກີດ. ເອົາ ສະບາຍດີທາງອັນປ້າລຸງອີກຮອບໜຶ່ງລູກ. ສະບາຍດີປ້າລຸງ. ໂອ້ຍ ມື້ນີ້ເຈົ້າຂອງວັນເກີດນີ້ຊິລ້ຽງຫຍັງມື້ນີ້? ຍັງບໍ່ທັນໄດ້ກິນເຂົ້າຢູ່ເດ້ນີ້. ເຈົ້າພາບກະເນາະ ຊິລ້ຽງຫຍັງມື້ນີ້? ບໍ່ມີຫຍັງ ບໍ່ມີຫຍັງເລີຍ. ໂອ້ຍເນາະ ຄົບຮອບ 10 ປີພໍດີພີ່ນ້ອງເອີຍ ທາງພີ່ເປວ 10 ປີ ຫຼືວ່າ 10 ຂວບເນາະ. ປ້າ ໄວດີດອກນີ້ເນາະ. ອ້າວ ມື້ນີ້ແຫຼະພີ່ນ້ອງ ແລ້ວກະທາງອີກຫຼານ ມື້ນີ້ກະນັ່ງຢູ່ບ້ານ ກະເກີດມື້ດຽວກັນກັບນ້ອງພີ່ນ້ອງເອີຍ ທາງບໍ່ສີ ທາງບໍ່ສີບ້ານນາ ເປັນມື້ດຽວກັນເລີຍ ເກີດພ້ອມກັນ. ເກີດພ້ອມກັນນຳຊິໄດ໋ ໂອ້ຍ ເກີດຄົນລະປີ ແຕ່ວັນທີດຽວຊິດອກ. ເອົ້າ ກໍເກີດວັນທີ 1 ຄືກັນ ກໍພ້ອມກັນ. ເກີດພ້ອມກັນບໍ່ເນາະ. ບໍ່ແມ່ນຕ້ອງ ບໍ່ແມ່ນວ່າ ກໍຮູ້ຢູ່ດອກ ບໍ່ແມ່ນວ່າຄົນກໍໃຫຍ່ຕ່າງຄົນຕ່າງກັນ ແຕ່ວ່າເກີດມື້ດຽວກັນຫັ້ນນະ. ເກີດຄົນລະປີ ແຕ່ເກີດວັນທີ 1 ຄືກັນ. ສ່ຳນີ້ກໍໄຄເນາະ ເກີດພ້ອມກັນຫົວ ເກີດພ້ອມກັນ. ເວົ້າຜິດເວົ້າຖືກເລີຍພີ່ນ້ອງເອີຍ. ເອົ້າ ປະມານນີ້ແຫຼະ ເຮັດໄດ້ຊະ ພາສາລາວເຮົາ ມັນກະງົງໆເດີໆແດ່ຈັກໜ້ອຍພີ່ນ້ອງ ເພາະວ່າຍັງບໍ່ທັນໄດ້ກິນເຂົ້າແດ່. ໄປເນາະພີ່ນ້ອງເອີຍ ດຽວລົງໄປຢ້ຽມຢາມຖາມຂ່າວລາວ ລືມເອົາເສື້ອແຂນຍາວມາຊ້ຳນີ້ເນາະ. ລົດເຮົາຈອດໄວ້ນີ້ກໍໄດ້ແລ້ວເນາະ. ດຽວຈັ່ງມື້ນີ້ບໍ່ ໄປກັບເລີຍບໍ່ຊະ? ກັບມາແລ້ວມາຈອດຝັ່ງນີ້ບໍ່ເນາະ? ເອົາຊະໄປ ດຽວໄປກັບລົດກ່ອນພີ່ນ້ອງ. ເຈົ້າວ່ານ້ອງເທບມາແລ້ວບໍ່ຈັກເນາະ? ມາແຕ່ວຽງແລ້ວບໍ່ຈັກ? ລາວງົງໄປໄດ້. ມາຈອດນີ້ບັດຄືໄປຊິວ່າເດ້ເນາະ. ໂອ້ ດິນເນາະ ແຫ້ງກຸ້ນເລີຍນີ້ດິນ ໃຫ້ຂຸດແລ້ວບັດອັນ ດິນບັດຂາວໂກນໂຕນຢູ່ ປານເຫັດເຜາະ ປານເຫັດເຜາະພາຍ. ໂອ້ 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 ຂັບລົດນີ້ກ່ອນ. ໂອ້ ເອົາໃສ່ເງິນເຫຼືອ? ໂອ້ ເຫັນໂຄກເຫັນປ່າແລ້ວເນາະ. ມັນຊິມີເຫັດເຜາະ ມັນຊິມີເຫັດມີຫອນຊ້ຳພີ່ນ້ອງ. ເຫັດລະໂງກ ເຫັດເຜາະ. ຝົນກໍດີຢູ່ບໍ່ທາງນີ້ກໍເນາະ? ກໍດີ ມັນກໍພໍໆກັນກັບບ້ານເຮົາບໍ່? ຊຸ່ມຢູ່ເດ້. ຊຸ່ມຢູ່ບໍ່? ແຕ່ວ່າປ່າເຮັດຕົ້ນໄມ້ໃຫຍ່ຊິຫຼາຍກວ່າບ້ານເຮົາ. ເຂົາເຈົ້າຍັງບໍ່ຄ່ອຍເຮັດຖ່ານເນາະ ແຖວນີ້ນີ້ ຍັງອັນນີ້ຢູ່. ຢູ່ບ້ານເຮົານີ້ ໂອ້ຍ ດຸດແປງເບິດເລີຍ ເລີ່ມມາມາບເບິດເລີຍ. ໂອເຄ ສະດຸ ເອົາປີ້ງໄກ່ມາໃຫ້ພໍ່ໜ່ອຍ ເອົາໄປຝາກທາງແມ່ນ້ອງເຊັບກ່ອນ. ເອົາ ພາກັນຖ້າຢູ່ລົດຖ້າເດີ ມັນຮ້ອນ. ໂອເຄ ໄປພີ່ນ້ອງເອີຍ. ອາໂທ້ ໂພດໄດ້ເນາະ. ໃສ່ ຕື່ມເອົາເສື້ອແຂນຍາວມາ. ເນາະ ງາມແທ້ນີ້ ຄັກແລ້ວບາດນີ້. ໂອ້ ຍ້າຍມານອນຢູ່ໄດ້ຈັກມື້ແລ້ວນີ້ເນາະ? ເຫຼືອຢູ່ຈັກແຜ່ນ ຜ້າກະຈາດ? ສອງ. ເຫຼືອຢູ່ສອງແຜ່ນ. ໃສທາງຂຶ້ນທາງລົງຢູ່ໃສນີ້? ຮະ? ທີ່ຄັນໄດ. ທາງໃດເອື້ອຍ? ທາງນັ້ນບໍ່? ອັນນີ້ໜ້າຕ່າງບໍ່ນີ້ນະ? ໂດຍ. ໂອ້ ອັນນີ້ຊານແລ້ວອັນນີ້ເນາະ. ເຮັດໃຫ້ມັນສຸດໄມ້ ເສຍດາຍ. ໂອ້ ເພາະວ່າໄມ້ມັນ 5 ແມັດເດ້ເນາະ. ຕັດກໍເສຍດາຍ. ໄມ້ຍາວ 5 ແມັດ ກໍເລີຍເຮັດຄອນອອກມານີ້ເລີຍ. ເຮັດກະດອກໄປເລີຍລະ. ອາໂທ້ ໂຍກຍ້າຍມານອນຮຽບຮ້ອຍເນາະ ຄືແບບນີ້. ອາຈານນີ້ກໍແອ້ມໄປທາງລຸ່ມພຸ້ນນີ້ເນາະ. ເປັນຈັ່ງໃດນີ້ ຄືຢູ່ໃຕ້ຕາລ່າງແນວນັ້ນ? ມັນຮ້ອນ. ຮ້ອນແຮງບໍ່? ຮ້ອນ. ຂຶ້ນມາເທິງພີ້ເປັນຫຍັງຊະ? ຂຶ້ນມານັ່ງເທິງຖຽງພີ້ໄປ ຂຶ້ນມາເທິງພີ້ລະ. ດຳໄດ້ບໍ່ໄຮ່ນາຕະກ້ານະ? ຍັງ. ກ້າກໍກຳລັງເລີ່ມງາມເນາະ. ຄັນວ່າຝົນບໍ່ຕົກນີ້ແມ່ນແຫ້ວແລ້ວນີ້. ຢຸດຈັກ 2 ອາທິດແດ່ນີ້ກໍຮຽບຮ້ອຍແລ້ວແຫຼະເນາະ. ໄປ ໃຊ້ມີຕູ້ ໄປ ຂຶ້ນໄປເທິງພຸ້ນລະ ໄປ ໄປ ຂຶ້ນໄປເທິງພຸ້ນລະ. ແຕ່ວ່າຜ້າກະຈາດບັດອັນນີ້ເນາະ ແອ້ມບັດອັນນີ້ ໄມ້ແນບຄືບໍ່ໃສ່ອີກແນ່ເອື້ອຍ ມັນບໍ່ພໍບໍ່? ໄປ ແມ່ຕູ້ ຂຶ້ນໄປກ່ອນເຈົ້າ ຂຶ້ນໄປເທິງພຸ້ນລະໄປ. ໄມ້ແນບສອງມັດບໍ່ພໍບໍ່? ເອົາອັນວ່າ ເອົາເບິ່ງເດີ ສາດບໍ່ໄດ້ເອົາມາປູກ. ບໍ່ເປັນຫຍັງດອກ ບໍ່ຕ້ອງປູກກໍໄດ້. ເນາະ ເອົາ ໂອ້ ອັນນີ້ໄດ້ເນາະ. ໂອ້ ເຢັນຢູ່ເດ້ເນາະ ຄັກຢູ່ເດ້ພີ່ນ້ອງເອີຍ. ເອົາ ຂໍນັ່ງກ່ອນຊະ. ເອົາ ຜູ້ບ່າວ ກິນແລ້ວເຂົ້າ? ຂອບໃຈ. ປີ້ງໄກ່ຊີນູເດີ. ດຽວເອົາໄປອຸ່ນກ່ອນ. ຄືວ່າມານັ່ງພີ້. ກໍໄດ້. ຮ້ອນເດ້. ໂອ້ຍ ເສື້ອແຂນຍາວ ແລ້ວບາດນີ້ເນາະ. ໂອ້ຍ ເອົາເອີຍ ເອົາ ມາໃຫ້ເຮົາແດ່ ເປັນຈັ່ງໃດເນາະ? ຍ້າຍມານອນໄດ້ຈັກມື້ແລ້ວນີ້ນະ? ໄດ້ມານອນນານີ້ 3 ມື້. ສາມມື້ນີ້ບໍ່? ໂດຍ. ຫັ້ນ ລືມເລີຍເດ້ນີ້. ເອົາ ສະບາຍດີທາງອັນເອື້ອຍເພິ່ນ ແລ້ວກະທາງພີ່ນ້ອງ FC ເຮົານຳແດ່ເດີ ໂດຍ ເນາະ. ສະບາຍດີເບິດຄູ່ຜູ້ຄູ່ຄົນເນາະ. ເອົາ ອັນໃດເນາະ ອັນຍ້າຍມານີ້ນະໄດ້ສອງສາມມື້ນີ້ບໍ່? ຕັ້ງແຕ່ມານອນນີ້ນະ ຂຶ້ນມານອນ ຂ້ອຍນະ ເລີຍ. ຕັ້ງແຕ່ແລ້ວນະ. ແມ່ນເລີຍ. ຕັ້ງແຕ່ແລ້ວກະຫຼາຍມື້ແລ້ວເນາະແມ່. ເປັນທິດແລ້ວນະ. ເປັນທິດ ໂອ້ ແລ້ວ ເປັນທິດປາຍແລ້ວເນາະ. ແປ້ນເຮົານີ້ພໍດີເດີບໍ່ແປ້ນ? ເຫຼືອສີ່ແຜ່ນຢູ່ລ່າງ. ເຫຼືອສີ່ແຜ່ນ. ປູຫ້າງເນາະ. ເຫຼືອສີ່ແຜ່ນ ຫ້າງກະຢ່າມັນ. ຍັງລອກໄດ້ດອກ ບໍ່ຫ່າງປານໃດດອກ. ອັນວ່າເຫຼືອສີ່ແຜ່ນກະເອົາໄວ້ເຮັດຕຽງບັດນີ້ ເອົາໄວ້ເຮັດຕຽງນັ່ງກິນເຂົ້າກິນນ້ຳ. ຊິເມືອປ່ຽນຢູ່ເຮືອນວ່າ ແບບຕົວໃດມັນດອກແຮງລະຊິປ່ຽນອອກ. ອໍ ແລ້ວເອົາຕົວນີ້ມາຕັດໃສ່. ຢູ່ເຮືອນບໍ່? ແມ່ນ. ແມ່ວ່າຊິເມືອແຕ່ເຮືອນມັນດອກທາງໃນພຸ້ນ. ອໍ ມອດເຈາະ. ເຮືອນຫຼັງອັນທີ່ມັນມອງຕິດອັນຖຽງນາຫັ້ນບໍ່? ໂດຍ. ກະໄດ້ຄືກັນ. ຫາກເສົາກະຊິກຸດແລ້ວແຫຼະ. ເສົາເທິງຫົວກະສອງອັນຊິກຸດແລ້ວ. ເສົາເຮືອນບໍ່? ເຂົ້າແລ້ວ. ມອດກະຄືຫຼາຍແທ້ເນາະ ເກືອບມີທຸກເສົາເລີຍເນາະ. ແມ່ນ ມອດກິນ. ໂອ້ ນະ ເບິ່ງແດ່ ທາງຫຼັງເຈົ້ານະ ຂາວໂກໂຕນຢູ່ ຕົວນີ້ກະ ຫຼາຍຫັ້ນລະ. ຕົວນີ້ກະເນາະ ຕົວນີ້ ເສົາຫຍັງອັນນີ້ນະ? ເສົາໄມ້ຕິ້ວ ເອີຍ ໄມ້ອັນ ໄມ້ຈິກບໍ່ແມ່? ໄມ້ຈິກ. ໄມ້ຈິກ. ໄມ້ຈິກ ນີ້ໄມ້ຫຍັງ? ໄມ້ແດງ ໄມ້ແດງ. ໄມ້ຈິກກະມີມອດກິນຢູ່ບໍ່? ໄມ້ຈິກ. ຫາໄມ້ຈິກແນ່ນອນ. ນີ້ບໍ່ໄມ້ແດງນີ້ວ່ານີ້ ໄມ້ແດງ. ນີ້ກະໄມ້ແດງນີ້ວ່າ. ມອດນີ້ເນາະ ກິນບໍ່ເລືອກອີກດອກອັນນີ້ເນາະ. ໄມ້ຈິກນ້ອຍນີ້. ໃຫ້ຈະຫຼັງຄາມນັ້ນນະ ແບບມີໄມ້ຫຍັງກະເອົານະ ພໍໄດ້ໃຊ້ ພໍໄດ້ຢູ່. ໂອເຄແລ້ວນີ້ກະເນາະ. ໂດຍ. ພໍໄດ້ຫຼັບນອນ ໄຄກວ່າກະຕູບຢູ່ພຸ້ນຢູ່ດອກບາດນີ້ເນາະ. ໂດຍ. ຟ້າຝົນລົງມາກະໄຄແດ່ ນີ້ກະໃຫຍ່ແດ່. ໂອ້ຍ ຫາກະມາແຕ່ວຽກພຸ້ນເຊໂປນເຮົາກະ ແລ້ວມາຮອດມື້ວານນີ້ກະມາພີ້ເລີຍ. ໃຜມາເຮັດໃຫ້ອັນນີ້ນະ ຕໍ່ເຕີມ ເຮັດເອງບໍ່? ເຮັດເອງ ພໍ່ເຖົ້າ ແລ້ວກະຫຼານເຂີຍເພິ່ນເຮັດນຳກັນ. ອໍ ຊ່ອຍກັນເນາະ. ໂດຍ. ກິນບໍ່ ກິນບໍ່ ກິນ. ຫອມບໍ່? ຫອມບໍ່ ປີ້ງໄກ່? ລົມເບິ່ງຢູ່ຫະ. ຫອມບໍ່? ໂອ້ ເຈົ້າໄປອຸ່ນໄຟອີກຈັກໜ້ອຍເດີ ອຸ່ນໃຫ້ມັນດຸກນີ້ແດ່ຈັກໜ້ອຍ ວາບວາບມາຈັ່ງກິນບາດນີ້. ວ້າ ຄັກຢູ່ເດ້. ເປັນຈັ່ງໃດ ນ້ອງເທບໂທມາຢູ່ບໍ່? ໂທຢູ່ ວານນີ້ກະໂທຢູ່. ເປັນຈັ່ງໃດວຽກງານ? ເພິ່ນວ່າເຮັດໄດ້ຢູ່. ບໍ່ໄດ້ຂາດບົດຂ້ອງຫຍັງເນາະ. ໂດຍ. ໄດ້ຢູ່ເນາະ. ໄດ້ລະບໍ່ເດືອນໜຶ່ງເລີຍ? ໄດ້ແລ້ວ. ເມື່ອກີ້ນີ້ເພິ່ນກະໃຫ້ແມ່ 800,000 ເດືອນກີ້ນີ້ນະ. ໂອ້ ຝາກເງິນມາໃຫ້ແມ່ 800,000. ບາດນີ້ເດືອນທີສອງກະຍັງບໍ່ໄດ້ອອກ. ເດືອນນີ້ຍັງບໍ່ທັນອອກ ເດືອນນີ້ເນາະ. ສະແດງວ່າໄດ້ເດືອນໜຶ່ງແຫຼະ ສະຕາດເດືອນທີສອງ ເດືອນນີ້ເນາະ. ບາດນີ້ກະເດືອນແລກນະໃຫ້ແມ່ນັ້ນ 800,000. ໂອ້ ລຸ້ນເດືອນນີ້ອີກບາດນີ້ເນາະ. ແມ່ນ. ເທົ່າໃດເກາະລາວເວົ້ານະ ເດືອນເທົ່າໃດເກາະ? 4 ລ້ານ. ເດືອນລະ 4 ລ້ານ. ແຕ່ວ່າມັນເປັນງານສົ່ງນ້ຳເດ້ເນາະ. ສົ່ງນ້ຳ ແລ້ວກະນ້ຳກ້ອນນຳນີ້ບໍ່? ແມ່ນ. ໂອ້ 4 ລ້ານກະປະມານ 5-6,000 ພຸ້ນໃດ໋ພີ່ນ້ອງ 7,000 ພຸ້ນບໍ່ຈັກ 7,000 ບາດ ໃນເດດຕອນນີ້ກະ ເພິ່ນຊື້ເສື້ອຜ້າແດ່ວ່າເມື່ອກີ້ນີ້ນະ. ເພິ່ນບໍ່ມີເສື້ອຜ້າ ຊື້ເສື້ອ ຊື້ສົ້ງ ຊື້ເສື້ອຜ້າໃສ່ເນາະ. ອັນນ່າ ທາງອັນລົດໄຟຟ້າໄດ້ສະ ໃຜຂີ່ສະດຽວນີ້ນະ? ນ້ອງໄທ. ອໍ ລູກເຈົ້າອີກຄົນໜຶ່ງບໍ່? ແມ່ນ ນ້ອງໄທເດ້ ນ້ອງເທບ. ລາວຂີ່ໄປໂຮງຮຽນບໍ່? ເຊົ້ານີ້ກະມາເມືອລະ. ບໍ່ໄດ້ເປັນຫຍັງບໍ່? ລົດຍັງປົກກະຕິບໍ່? ໂດຍ. ປົກກະຕິ ຂີ່ໄດ້. ບໍ່ໄດ້ຂີ່ໄປມາຫາສູ່ນີ້ແຫຼະເນາະ. ໂດຍ. ອ້າວ ດີແລ້ວເນາະ ທາງນ້ອງເທບກະເຮັດວຽກເຮັດງານ ຊ່ອຍທາງແມ່ ລາວກະບໍ່ໄດ້ແມ່ນຄົນເດັ່ນຄົນຫຍັງດອກເນາະ ນ້ອງເທບເນາະ. ແຕ່ວ່າມີໝູ່ຄົນຢູ່ໃນບ້ານນີ້ບໍ່ ໄປເຮັດກັບລາວນະ ເຮັດວຽກຢູ່ຫັ້ນນະ? ບ້ານຍ່າ ພີ່ນ້ອງກັນ. ເປັນພີ່ນ້ອງກັນບໍ່? ພີ່ນ້ອງທາງຜົວພຸ້ນລະ. ຢູ່ຕໍ່ໄປ 4-5 ເດືອນນີ້ ເພິ່ນກໍເພີ່ມເງິນເດືອນໃຫ້ອີກເນາະ. ແຕ່ວ່ານັ້ນກະ ແຕ່ວ່າເຂົ້ານ້ຳນີ້ກິນຫຍັງນອນຢູ່ນຳເພິ່ນເບິດເລີຍບໍ່? ກິນຢູ່ນຳເພິ່ນ. ໃຄຢູ່ຊະເນາະ. ໂດຍ. ໂອ້ ອັນແຊຕາເລີຍໄປໃສລະ? ປະຕູໄປໃສ? ຈັກໄປໃສນ້ອຍ ເຂົາຫັ້ນຢູ່ ຈັກລາວໄປໃສ. ບໍ່ ປະຕູລາວກະຫູບໍ່ຄ່ອຍໄດ້ຍິນເນາະ. ໜັກ ເວົ້ານີ້ຕ້ອງເວົ້າດັງໆເລີຍພີ່ນ້ອງ ບໍ່ຊຽງມາມື້ນັ້ນກະ ດຽວນອນຢູ່ກະຕູບພຸ້ນບໍ່? ລາວຢູ່ພຸ້ນບໍ່? ເນາະ ອ້າວ ໃກ້ແລ້ວນີ້ ມາຮອບໜ້ານີ້ ເຮົາຢ້ານວ່າໄດ້ດຳແລ້ວ ແລ້ວບໍ່ຈັກບາດນີ້ເນາະ. ໂດຍ. ມັນຍາວໄດ້ຮອດພີ້ແລ້ວບໍ່ ກ້າເຈົ້າ ໄດ້ສອກໜຶ່ງນັ້ນນະບໍ່? ຍັງ ປະມານນີ້ແຫຼະ ຖ້ວມຫຼັງນຸກເຂົ້ານີ້ນະ. ອໍ ຖ້ວມຫຼັງນຸກເຂົ້າ. ແມ່ນ. ບໍ່ແມ່ນນຸກເຮົາເນາະ. ເພິ່ນວ່າເນາະ ຈັກໄຮ່ຈັກຕະກ້າເກາະ? ສອງຕາ. ອໍ ສອງຕາ ສອງຕານີ້ກໍຊິ ໝ່ອງລະຮົ້ວນີ້ບໍ່ ໄຮ່ນາຕະກ້ານະ? ໂດຍ ໝ່ອງລະຮົ້ວຂຶ້ນມາພີ້ລະ ຮົ້ວອ້ອມຂຶ້ນມາພີ້ເນາະ. ແມ່ນ. ເອົ້າ ນາຄືວ່າກວ້າງຢູ່ ມັນຊິພໍອີກບໍ່ກະ? ແຕ່ເກົ່າກໍບ້ານສອງໄຮ່ບໍ່? ສອງສາມ ຕານ້ອຍ. ເຕັມທີ່ນີ້ໄດ້ຈັກສອບ ອັນນີ້ນະ ເພິ່ນເຮັດນາຊ່ຳນີ້ນະ ໂຕນີ້ນະ? 50 ເທື່ອ 50 ສອບພຸ້ນ. 40 ໂອ້ ກໍໄດ້ຫຼາຍຢູ່ເດ້ເນາະ ທຳມະດາເດ້ຊະ 40-50 ສອບ. ເອົາ ຈັ່ງໃດກໍເລື່ອງຊາວໄຮ່ຊາວນາເຮົາເນາະ ຄັນຊິເວົ້າປີນີ້ ຄັນວ່າຟ້າຝົນປະນີ້ແມ່ນ ໂອ້ຍ ພໍແຮງເລີຍເນາະ. ຈະບໍ່ໄດ້ມີໜອງສະໃກ້ບໍ່? ບໍ່ໄດ້ມີຫຍັງນະ ມີຫຍັງວ່າໃກ້ເນາະ ດູດ ເພິ່ນຍັງວ່າມີໜອງສະ ມີພຽງມັນດູດ ຄັນເພິ່ນເຮັດ ອັນນີ້ພາກັນຝົນແລ້ວ ແຕ່ເຮັດຕາມອັນນີ້ນະ ຄັນບໍ່ມີຝົນໃຫ້ກໍຄືບໍ່ໄດ້ກິນ. ຊິດີນີ້ມັນຮ້ອນນີ້ ເຂົາພັດມີໜອງສະ ມີຫຍັງເຂົາພັດດູດໃສ່ ກໍກ້າບໍ່ຕາຍເນາະ. ແມ່ນ. ອັນນີ້ຄັນວ່າຟ້າຝົນປະນີ້ ໂອ້ຍ ພໍແຮງນະ ດິນແຕກເຫີບນີ້ ຮຽບຮ້ອຍແລ້ວເດ້ນີ້. ທາງເພິ່ນວ່າປີນີ້ເພິ່ນວ່າເດືອນອັນຫຍັງ ແປດສົງຝົນບໍ່ ເຂົາເຈົ້າເວົ້ານະ. ແມ່ນ ເພິ່ນວ່າປີນີ້ຢາກແລ້ງ ເພິ່ນວ່າ. ປົກກະຕິນີ້ເດືອນນີ້ນີ້ຊິປະມານວັນ ເດືອນ 6 ເນາະ ເດືອນ 6 ລາວເນາະ ແຕ່ວ່າມັນຂຶ້ນເດືອນ 7 ນະພີ່ນ້ອງ ຂຶ້ນ 1 ຄ່ຳມື້ນີ້ກໍເນາະ ແຮມ 1 ຄ່ຳບໍ່? ມື້ວານນີ້ເພັງເນາະ ເພັງເດືອນ 7 ເປັນວັນມາຄະ ທາງບູຊາທາງໃນສາສະໜາພີ່ນ້ອງ ມື້ວານນີ້ກະ ຫັ້ນແຫຼະເນາະ ກະມາຢ້ຽມຢາມດີແລ້ວບາດນີ້ເນາະ. ໂດຍ. ຖາວອນໂອເຄແລ້ວພີ່ນ້ອງ. ເອົາແຫຼະ ອັນຫຍັງນະພີ່ນ້ອງ ວ່າຊິຖາມລາວຫຍັງລະກິນນີ້ ລືມລະ. ອັນຜົວເຈົ້ານະເປັນຈັ່ງໃດຊັ້ນ? ຄືເກົ່າລາວແຫຼະ. ລາວບໍ່ໄດ້ຢາກມາຢູ່ພີ້ບໍ່? ກໍຢາກມາ ເພິ່ນກໍຢາກມາຢູ່. ແບບຍ່າງກໍບໍ່ໄດ້ເດີດຽວນີ້ເນາະ ເກົ່າເນາະ. ເຈັບແຕ່ແອວແລ້ວລະວ່ານະ ເຈັບແອວອະ ເຈັບແອວ. ຄັນຍ່າງບໍ່ໄດ້ໄຄຢູ່ດອກ ບັດເຈັບແອວນີ້ລະເພິ່ນວ່ານະ. ຍ່າງບໍ່ໄດ້ບັດຍັງປວດເຈັບແອວຊ້ຳຕິ. ມາແລ້ວນີ້ຄືບວມເນາະ. ໜ້າຄືບວມແທ້. ໜ້າເຮົານະ ມັນໄຂ້ ຈັ່ງວ່າເປັນ ແຕ່ມັນໄຂ້ນຳລູກນີ້ລະ ບວມມາລະ. ເຈົ້າກິນ ບໍ່ໄດ້ກິນຢາກິນຫຍັງບໍ່? ສະໝຸນໄພຫຍັງໄດ້ຊະ ບໍ່ໄດ້ກິນບໍ່? ບໍ່ໄດ້ກິນຫຍັງເລີຍບໍ່ຕອນນີ້ນະ? ກິນແຕ່ເຂົ້າແຕ່ນ້ຳບໍ່? ກິນຢາປີ ຢາພຽງພວກແບບແຜນີ້ນະ. ຢາປີແບບ ກິນຢາຫຼາຍກໍມີສ່ວນຢູ່ບວມເນາະ ແບບໃຫ້ແຜແຫ້ງຫັ້ນນະ. ແມ່ນ ຢາຂ້າເຊື້ອພວກນັ້ນ ຢາປີຂ້າເຊື້ອເນາະ. ບວມຈ້ະ. ບວມ ໜ້າລາວເບັ່ງເນາະ ໜ້າເບັ່ງ ໃສ່ກິນຢາຫັ້ນແຫຼະເນາະ. ບວມ ບ້ານເຮົາກໍເຫັນແຕ່ກິນຢາແມວແລ້ວບວມ ໜ້າຕາເບັ່ງບໍ່? ພວກຢາພະລົງ ໜ້າຕາບວມ. ລາວກໍຍັງບໍ່ທັນຫາຍທັນເຊົາຢູ່ເດ້ພີ່ນ້ອງ ກ່ຽວກັບຫຍັງເກາະໃນຄໍເຈົ້ານະ ຜີບໍ່? ແມ່ນ. ອໍ ແຕ່ເຫິງກໍຍັງບໍ່ເຊົາຢູ່ເນາະ. ແຜກໍຄືແບບຄືນ້ອຍຢູ່ ຄືນານເຊົາອະ. ນານດີ ຜີມັນກໍເຊົາແລ້ວເນາະ. ຖົວອອກແລ້ວກໍເຊົາແລ້ວ ຖົວອອກແລ້ວກໍແຫ້ງຫາຍເຊົາແລ້ວແຕ່ເກົ່າ. ວ່າແລ້ວມັນເຫຼືອງແລ້ວບໍ່ຄ່ອຍດີ. ກ່ຽວກັບຜິວຫັ້ນແຫຼະເນາະ ກ່ຽວກັບເລືອດ ເລືອດ ຖ້າເລືອດບໍ່ດີນີ້ ຜິວມັນກໍນານເຊົາ ຕົວນີ້ກໍ ຮ້ອນ ເນາະ ເອົາ ແລ້ວຊະເນາະ ມີແຕ່ວ່າ ທຳນັ້ນແຫຼະພີ່ນ້ອງ ມາເຫັນກໍ ໂອ້ຍ ດີໃຈນຳບັດນີ້ເນາະ. ບໍ່ໄດ້ມີໃຜເຂົ້າມາຢ້ຽມມາຢາມບໍ່? ມີບ່າວຈິດ ເມື່ອວານນີ້ບ່າວຈິດມາ. ທາງບ່າວຈິດບໍ່? ຕໍ່ທີ່ຄັກເນາະ ໄວ້ ຊານແລ້ວບັດນີ້ ອັນບ່ວງຖ້ວຍບ່ວງກະຫາເຮັດ ອັນນັ້ນເນາະ ຕູ້ໝ່ອງວາງຈັກໜ້ອຍ ເຮັດຊັ້ນເນາະ ມັນຈັ່ງບໍ່ອັນນັ້ນ ຕູ້ວາງຕອກໃສ່ກັບເສົານີ້ ຕອກໃສ່ກັບເສົານີ້ ຈັກແປ້ນໜຶ່ງກໍໄດ້ ຈັບໃສ່ນີ້ ວາງເຮືອນເຮືອນນີ້ ກໍໄດ້ ຈັ່ງບໍ່ເກະກະໝ່ອງຊຸມເຈົ້າ. ອັນນີ້ເປັນຊານເນາະ ໄມ້ມັນຍາວ ເຮົາກໍຕໍ່ມານີ້ເລີຍ. ໂອ້ ຄັກຢູ່ ຄັກຢູ່. ເນາະ ເອົາ ຊະ ມີແຕ່ວ່າຫັ້ນແຫຼະເນາະ ເຮົາກໍຊິໄດ້ເດີນທາງໄປວຽກກ່ອນບັດນີ້ເອື້ອຍເດີ. ໂດຍ. ພຸ້ນແຫຼະ ດຽວຊິມາຢ້ຽມຢາມຖາມຂ່າວໃໝ່. ຊື່ແນວໃດກໍນີ້ນະ? ຊື່ໄພ. ເຮັດຕຸມຸຍແທ້ເນາະ ຈັກປີຈັກເດືອນແຫຼະ? 6 ປີ 6 ປີກັບ 7 ປີລະ. ໂອ້ ຜູ້ບໍ່ເນາະ ອີວິວ 6 ປີບໍ່? 6 ປີຜູ້ນີ້ນ້ອຍໜຶ່ງ. ແຕ່ລາວໜ້າຕາລາວເຕັມເນາະ ພໍດີ. ເອີ ໂອເຄເນາະ ໄປຊະ ກັບກ່ອນເດີເອື້ອຍເດີ. ໂດຍ. ດຽວມາຢ້ຽມຢາມຖາມຂ່າວໃໝ່ເນາະ. ໂດຍ. ເອົາ ຢູ່ດີມີແຮງເນາະ. ໂດຍ ສະບາຍດີ. ໂດຍໆ ເອົາ ດຽວພຸ້ນແຫຼະພີ່ນ້ອງ ມາລອບໜ້າກັນ ລຳໄຮ່ລຳນາແລ້ວບາດນີ້ເນາະ. ອ່ະ ເອົາລະເນາະ ໂອ້ຍ ຢູ່ຮົ່ມຢູ່ຊົນຢູ່ແຈເນາະ ມັນຮ້ອນເນາະ. ໄດ້ຢູ່ໄຮ່ຢູ່ນາພີ່ນ້ອງ ຢູ່ຮົ້ວຢູ່ສວນກໍຊິປະມານນີ້ແຫຼະ ນີ້ເນາະ. ອັນນີ້ທາງປ້າລຸງ FC ເນາະ ວ່າເຮັດລະບຽງວ່າຊັ້ນພີ່ນ້ອງ ຖືກຕ້ອງແລ້ວນີ້ ລະບຽງພໍລະໃຫ້ລາວນັ່ງຄອຍເບິ່ງກ້າງາມໆ ຫຼືວ່າງົວຄວາຍຢ້ານມາລອຍກິນເຂົ້າກິນກ້າລາວ. ເຮັດລະບຽງອອກມາປະມານນີ້ວ່າຊັ້ນ. ເອົາ ລາວເຮັດກໍຖືວ່າຖືກຕ້ອງແລ້ວນີ້ພີ່ນ້ອງ. ນີ້ມານັ່ງຄອຍຢູ່ແບບຊີ້ ງົວກິນເຂົ້ານະ ປະມານນີ້ ເຫັນເບິດເລີຍ. ນີ້ນັ່ງຢູ່ນີ້ກໍໄດ້ນີ້ ຄັນວ່າຄືໂຕນີ້ນີ້ ຕໍ່ໄມ້ 18 ຂຶ້ນມາແລ້ວເຮັດດັ້ງເນາະ ເຮັດຕໍ່ອ້ອມໄປນີ້ ນັ່ງຢູ່ນີ້ກໍໄດ້ ເປັນລະບຽງແລ້ວນີ້ພີ່ນ້ອງ ລະບຽງ. ນັ່ງຊົມວິວບັນຍາກາດ ເບິ່ງທົ່ງໄຮ່ນາຕາກ້າ ເບິ່ງໄກ່ເບິ່ງກາ ກິນເຂົ້າກິນນ້ຳ ເໝາະເລີຍ ພຸ້ນຄັກແລ້ວ. ໄປ ເອົາ ບາດນີ້ເນາະ ມີແຕ່ວ່າຊິໄດ້ເດີນທາງກ່ອນ ບາດນີ້ພີ່ນ້ອງເນາະ. ໂອ້ຍ ຖືວ່າພໍທົ່ວເຖິງ ພໍດີພໍງາມພີ່ນ້ອງເນາະ. ໄມ້ທີ່ເຮົາສັ່ງມາກະ ປາກກະຈາດກະເຫຼືອຢູ່ສອງແຜ່ນ ແປ້ນປູກະເຫຼືອຢູ່ສີ່ແຜ່ນເນາະ ຖືວ່າເກີນ ຫຼາຍຢູ່ພີ່ນ້ອງ ມັນພໍຢູ່ເນາະ. ເຫຼືອຈາກຫັ້ນໄມ້ ລາວວ່າຊິເອົາເມືອປ່ຽນແປ້ນປູຢູ່ເຮືອນລາວວ່າຊັ້ນພີ່ນ້ອງ ເຮືອນທີ່ເຮົາເຂົ້າໄປເບິ່ງຕອນນັ້ນແຫຼະ ມັນຫັກມັນຜຸມັນພັງ ເສົາກໍໄປເບິດແລ້ວລາວວ່າ. ກໍເອົາຕົວນີ້ມາປ່ຽນເບິ່ງເນາະ. ເອົາ ນີ້ກໍໂອເຄແລ້ວພີ່ນ້ອງເນາະ ພໍໄດ້ຊົນໄດ້ເຊົາ ຢູ່ໄຮ່ຢູ່ນາ ໄຄກວ່າຕົວນັ້ນຢູ່ພີ່ນ້ອງ ເບິ່ງແດ່ນະ ໜຶ່ງ ໂອ້ຍເນາະ ລົມມານີ້ໄປແລ້ວເດ້ຫະ ລົມມາແຮງໆ ເນາະ. ເອົາ ດຽວຊິໄດ້ເດີນທາງໄປພຸ້ນບັດນີ້ພີ່ນ້ອງເນາະ ໄປວັດມະຫາໂຊກ ຂຶ້ນກັບທາງລຸງເຫັນພຸ້ນແຫຼະພີ່ນ້ອງ ໄປຂໍພອນ ພາລູກສາວໄປຜູກແຂນກ່ອນເນາະ ນຳລຸງຕາຢູ່ວັດພີ່ນ້ອງເອີຍເນາະ. ຕິດຕາມເບິ່ງນຳກັນ ວ່າທາງວັດເພິ່ນກະມີການປຸກສ້າງບູລະນະ ຄືວ່າສ້າງສາລາໂລງທຳພີ່ນ້ອງ ຖືວ່າ ໂອ້ ໃຫຍ່ເດ້ພີ່ນ້ອງ ເປັນລານໝ່ອງທີ່ຈອດລົດ. ດຽວເຮົາໄປເບິ່ງນຳກັນເນາະ ບາຍບາຍ. ໜ້າລາວເຕັມເນາະພີ່ນ້ອງເນາະ. ເອົາ ມີແຕ່ວ່າລະພີ່ນ້ອງເນາະ ຂອບມຸກຂອບໃຈ ຂອບບຸນຂອບຄຸນທາງເອື້ອຍໃຈດີນຳຫຼາຍໆເດີເນາະ ພ້ອມຄອບຄົວ ຢູ່ທາງຕ່າງປະເທດເນາະພີ່ນ້ອງເນາະ ທີ່ໄດ້ມອງເຫັນຊ່ອຍຄອບຄົວຂອງທາງແມ່ນ້ອງເທບນີ້ແຫຼະພີ່ນ້ອງເນາະ ຫຼືວ່າທາງສອງຕາຍາຍລາວກໍຢູ່ນຳກັນນີ້ພີ່ນ້ອງເນາະ. ເລື່ອງທີ່ຊົນທີ່ເຊົາກໍ ໂອ້ ດີໃຈນຳບາດນີ້ເນາະ. ຖ້າເອື້ອຍເພິ່ນບໍ່ຍື່ນມືເຂົ້າມາຊ່ວຍກໍ ພາບ ຫຼືວ່າສິ່ງທີ່ໃນການໝ່ອງຢູ່ໝ່ອງເຊົານີ້ກໍຊິບໍ່ໄດ້ເຫັນນະພີ່ນ້ອງເນາະ. ນັ້ນກໍ ຂອບມຸກຂອບໃຈທາງເອື້ອຍນຳຫຼາຍໆເນາະ ພີ່ນ້ອງເນາະ. ເອົາ ຫັ້ນແຫຼະພີ່ນ້ອງເນາະ ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີ ເບິດສູ່ຄູ່ສູ່ຄົນ ພໍ້ກັນໃນຄລິບໜ້າເນາະ. ໄປ ເຮົາ.